ພີ່ນ້ອງ ປະມານ 10 ເຊັນນີ້ແຫຼະ. ນີ້ກໍຄືລຳມັນທີ່ເຮົາຕັດແລ້ວເນາະ ຕັດຈາກພ້ານີ້ແຫຼະ ຍາວປະມານ 10 ເຊັນພີ່ນ້ອງ ປະມານ 10 ເຊັນນີ້ແຫຼະ. ແຕ່ວ່າມັນຕົ້ນໂຕນີ້ເຮົາກໍບໍ່ມີຄືກັນເນາະ ແຕ່ວ່າໄປຂໍນຳເພິ່ນ ບໍ່ຮູ້ວ່າເປັນສາຍພັນອີ່ຫຍັງພີ່ນ້ອງ. ການປູກມັນມີຫຼາຍວິທີພີ່ນ້ອງ ມັນມີສາມວິທີ. ຄືແບບວ່າເຮົາຂຸດແບບນີ້ເນາະ ຂຸດໃສ່ຈົກ ແລ້ວກະເປັນແບບນີ້ ເຮົາກະຝັງໄວ້ແບບນີ້ເລີຍພີ່ນ້ອງ ແລ້ວກະຖົມໃສ່ດິນ ພີ່ນ້ອງ. ຫຼັງຈາກຂຸດແລ້ວກະສຽບແບບນີ້ເລີຍ. ບາງຄົນກະມັກປູກແບບນີ້ເນາະ ມັນມີຫຼາຍວິທີພີ່ນ້ອງ ຂັ້ນຕອນການປູກນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ຂ້ອຍກະມາປູກມັນຕົ້ນເນາະ ປູກມັນຕົ້ນພີ່ນ້ອງ ເພາະວ່າມື້ເຊົ້ານີ້ຝົນຕົກແຮງພີ່ນ້ອງ ເຮົາກໍເລີຍປູກມັນຕົ້ນເນາະ. ປູກແຕ່ເຊົ້າຫາມື້ນີ້ ຕອນນີ້ກະປູກແຕ່ເຊົ້າ ເລີ່ມປູກຕັ້ງແຕ່ 7-8 ໂມງແຫຼະພີ່ນ້ອງເອີຍ. ຕອນນີ້ກະ 4 ໂມງແລ້ວ 4 ໂມງແລງພີ່ນ້ອງ. ປູກປະມານ 1 ໄຮ່ນີ້ແຫຼະ ບໍ່ກວ້າງປານໃດ ສວນໂຕນີ້ ສວນໂຕນັ້ນກະກວ້າງຢູ່ພີ່ນ້ອງ. ວິທີການປູກຂອງເຮົາກໍຄືປູກແບບດັ້ງເດີມເນາະ ປູກແບບຊົນນະບົດເຮົາເຄີຍປູກພີ່ນ້ອງ. ເຮົາຈະຕັດປະມານນີ້ແຫຼະພີ່ນ້ອງ. ມາເບິ່ງ ນີ້ກໍຄືລຳມັນທີ່ເຮົາຕັດແລ້ວເນາະ ຕັດຈາກພ້ານີ້ແຫຼະ ຍາວປະມານ 10 ເຊັນພີ່ນ້ອງ ປະມານ 10 ເຊັນນີ້ແຫຼະ ປະມານ 10 ເຊັນນີ້ແຫຼະພີ່ນ້ອງເອີຍ. ເຮົາຈະຕັດ ສວນກະບໍ່ກວ້າງປານໃດພີ່ນ້ອງເອີຍ. ສວນໂຕນີ້ເປັນສວນແປວ່າໄຮ່ປີກາຍເນາະ ປີກາຍນີ້ເຮົາປູກເຂົ້າ ແລ້ວກະປີນີ້ເຮົາກະຊິປູກມັນຕົ້ນ ແລ້ວກະປົນກັບເຂົ້າອີກພີ່ນ້ອງ. ກະບໍ່ກວ້າງປານໃດເນາະ ປະມານ 50 ຄູນ 50 ຫຼືວ່າ 40 ຄູນ 40 ນີ້ແຫຼະ. ແຕ່ວ່າມັນຕົ້ນໂຕນີ້ເຮົາກະບໍ່ມີຄືກັນເນາະ ແຕ່ວ່າໄປຂໍນຳເພິ່ນ ບໍ່ຮູ້ວ່າເປັນສາຍພັນອີ່ຫຍັງພີ່ນ້ອງ. ຕານ້ອຍໆນີ້ ບໍ່ຮູ້ວ່າເປັນສາຍພັນອີ່ຫຍັງ ລອງຄອມເມັນມາເບິ່ງພີ່ນ້ອງ. ເຮົາກະປູກຄັ້ງແລກເນາະ ມັນຕົ້ນສາຍພັນນີ້. ຄືວ່າແຫຼະພີ່ນ້ອງເອີຍ ເຮົາຕັດກະປະມານ 10 ເຊັນນີ້ແຫຼະ ປະມານ 11-12 ເຊັນນີ້ແຫຼະພີ່ນ້ອງ. ແຕ່ວ່າມາເບິ່ງຂັ້ນຕອນ ແລ້ວກະວິທີການປູກຂອງເຮົາພີ່ນ້ອງ. ຊິມາຕົວຢ່າງໃຫ້ເບິ່ງເນາະ. ການປູກມັນມີຫຼາຍວິທີພີ່ນ້ອງ ມັນມີສາມວິທີ. ຄືແບບວ່າເຮົາຂຸດແບບນີ້ເນາະ ຂຸດໃສ່ຈົກ ແລ້ວກະເປັນແບບນີ້ ເຮົາກະຝັງໄວ້ແບບນີ້ເລີຍພີ່ນ້ອງ ແລ້ວກະຖົມໃສ່ດິນ. ກະເທົ່ານີ້ພີ່ນ້ອງເອີຍ. ນີ້ຄືວິທີທີໜຶ່ງ ການປູກມັນຕົ້ນໃນເຂດຊົນນະບົດບ້ານເຮົາ. ແລ້ວກະມາເບິ່ງວິທີທີສອງບາດນີ້ພີ່ນ້ອງ. ຫຼັງຈາກເຮົາຂຸດແລ້ວພີ່ນ້ອງ ສົມມຸດວ່າມັນເປັນແບບນີ້ດິນເນາະ ຫຼັງຈາກຂຸດແລ້ວເຮົາກະສຽບໃສ່ເລີຍກະໄດ້ພີ່ນ້ອງ. ສຽບແບບນີ້ກະໄດ້ ມັນມີຫຼາຍວິທີເດ້ພີ່ນ້ອງ. ບາງຄົນກະມັກປູກແບບນີ້ ບາງຄົນກະ ແນວນອນ ມັກແນວຕັ້ງ ແນວໃຫ້ມັນຍືດຊື່ໆ ພີ່ນ້ອງ. ແລ້ວແຕ່ຄົນມັກປູກເນາະ ສ່ວນຫຼາຍເຮົາຈະມັກປູກແບບນີ້ ປູກນອນພີ່ນ້ອງ. ສ່ວນໂຕນີ້ເຮົາກະຂຸດດ້ວຍຈົກເນາະ ເພາະວ່າບໍ່ມີຕົ້ນທຶນໃນການດຸດ ຫຼືວ່າໄຖຍົກລ່ອງເນາະ ບໍ່ມີເງິນພີ່ນ້ອງ ກໍເລີຍປູກແບບດັ້ງເດີມນີ້ແຫຼະ ແບບຊົນນະບົດບ້ານເຮົາເຄີຍປູກ. ເອົາ ບັດນີ້ເຮົາມາເບິ່ງການປູກຂັ້ນຕອນທີສອງເນາະ. ບາງຄົນກໍມັກປູກແບບນີ້ເນາະ. ນີ້ພີ່ນ້ອງ ຫຼັງຈາກຂຸດແລ້ວກໍສຽບແບບນີ້ເລີຍ. ບາງຄົນກໍມັກປູກແບບນີ້ເນາະ ມັນມີຫຼາຍວິທີພີ່ນ້ອງ ຂັ້ນຕອນການປູກນີ້. ແບບນີ້ກໍງາມຄືກັນເດ້ພີ່ນ້ອງ. ເຂດນັ້ນກະປູກແລ້ວເນາະ ຍັງແຕ່ເຂດນີ້ຂຶ້ນໄປພຸ້ນ ລົງມາພຸ້ນ ເຂດນີ້ກະຍັງພີ່ນ້ອງ ປະມານຍັງ 10-20 ນາທີກະແລ້ວເນາະ. ວິທີທີສາມກໍຄືການເອົາລົດໄຖ ຫຼືວ່າລົດດຸດຫັ້ນເນາະ ໄຖຍົກລ່ອງ ແລ້ວກະສຽບແບບນີ້ເລີຍເນາະ. ແບບນັ້ນກະບາງຄົນເຂົາມີທຶນເຂົາກໍເຮັດແບບນັ້ນເນາະ ແຕ່ວ່າເຮົາບໍ່ມີພີ່ນ້ອງ ເຮົາກໍເລີຍປູກແບບດັ້ງເດີມນີ້ແຫຼະ ປູກແບບຕາມຄົນບໍ່ມີເນາະ. ໄປຮັບຊົມກັນຕໍ່ພີ່ນ້ອງ. ມາເບິ່ງວິທີການຕັດອີກເນາະ. ຕັດກະປະມານນີ້ພີ່ນ້ອງ ປະມານ 10 ເຊັນນີ້ແຫຼະ. ກະຕັດແລ້ວເນາະ ກຽມຊິໄວ້ປູກອີກ. ະຫາບ່ອນທີ່ຍັງບໍ່ໄດ້ປູກເນາະ ເຮົາກະ ເຮົາຈະເບິ່ງຕາມັນເນາະ ຕາມັນຢູ່ແບບນີ້ພີ່ນ້ອງ. ການປູກເຮົາຈະເບິ່ງແບບວ່າມັນມີຕໍໄມ້ແບບນີ້ເນາະ ເຮົາຈະເອົາຫົວແບບນີ້ພີ່ນ້ອງ ເພາະວ່າເວລາຮາກມັນອອກ ມັນອອກທາງນີ້ເນາະ. ຖ້າເຮົາປູກແບບນີ້ມາ ຮາກມັນອອກກະ ເວລາເຮົາກົນ ຫຼືວ່າເຮົາງັດມັນ ງັດບໍ່ໄດ້ເນາະ. ປູກກະບໍ່ເລິກປານໃດພີ່ນ້ອງ ຄັນປູກເລິກນີ້ກະງັດຍາກ. ເອົາ ນີ້ກະເຮົາມາເບິ່ງເຂດທີ່ເຮົາປູກແລ້ວເນາະ. ໂອ້ ຫຍ້າກະຊິຂຶ້ນພີ່ນ້ອງ. ເຂດນີ້ກະຄືເຮົາປູກມື້ເຊົ້ານີ້ເນາະ. ມາ ຊິເບິ່ງວ່າເລິກປານໃດ. ກະບໍ່ເລິກປານໃດພີ່ນ້ອງ. ກະບໍ່ກວ້າງປານໃດພີ່ນ້ອງ. ເຂດນັ້ນກະນີ້ເລີຍ ຢູ່ນັ້ນກະຄືໄຮ່ເຮົາເຮັດປີນີ້ເນາະ. ບ່ອນນັ້ນກະຊິປູກເຂົ້າແດ່ ແລ້ວກະປູກມັນແດ່. ຕອນນີ້ກະເວລາກະ 5 ໂມງແລ້ວເນາະ. ຫຼັງຈາກເຮົາປູກແລ້ວ ເຮົາກະຊິເດີນທາງກັບບ້ານພີ່ນ້ອງ ເພາະວ່າເຮົາຖືລຳມັນບໍ່ພໍເນາະ. ບາງເທື່ອກະປູກມື້ອື່ນອີກພີ່ນ້ອງ. ສວນກະບໍ່ໄກປານໃດຈາກບ້ານເນາະ ປະມານເຄິ່ງກິໂລນີ້ແຫຼະ ບໍ່ຮອດ 1 ກິໂລ ປະມານເຄິ່ງ ປະມານ 500 ແມັດ. ເອົາ ບັດນີ້ຊິພາມາເບິ່ງໄຮ່ໂຕທີ່ວ່າເຮົາຖາງປີນີ້ເນາະ ແຕ່ວ່າຕອນຖາງຕອນຈູດກະບໍ່ໄດ້ຖ່າຍພີ່ນ້ອງ ມາຖ່າຍຕອນແລ້ວເນາະ ຕອນເປັນຮູບເປັນຮ່າງເປັນໄຮ່ເນາະ. ໄຮ່ຕອນນີ້ກະຄືກວ້າງປະມານ 70 ແມັດຄູນ 70 ແມັດນີ້ແຫຼະພີ່ນ້ອງເອີຍ. ແຖວນີ້ເຮົາກະປູກຄືກັນເນາະ ມັນຕົ້ນເນາະ ປູກປະມານ 1 ອາທິດແລ້ວ ຫຼືວ່າແດດຕະຫຼອດ ມັນບໍ່ອອກຊ້ຳພີ່ນ້ອງ. ມັນຕົ້ນເຮົາປູກຢູ່ຫັ້ນກະມື້ໜຶ່ງກະແລ້ວເນາະ ແຕ່ວ່າລຳມັນບໍ່ພໍ ເຮົາກະມາປູກມື້ອື່ນອີກ. ເຮົາປູກຫ່າງໄກປະມານ 1 ແມັດນີ້ແຫຼະ ຫຼືວ່າແມັດປາຍ ແມັດ 5 ພີ່ນ້ອງ. ເຮົາເຜື່ອເຮົາກະຊິປູກເຂົ້າແດ່ເນາະ ຢ້ານມັນບໍ່ງາມ. ເອົາ ຖ້າເບິ່ງຮອດເດືອນ 12 ພີ່ນ້ອງ ເຂົ້າຢູ່ນີ້ບໍ່ຮູ້ວ່າຊິງາມຫຼືບໍ່ເນາະ. ແຕ່ວ່າໂຕນີ້ຍັງບໍ່ໄດ້ສັກໄຮ່ ເພາະວ່າຝົນບໍ່ຄ່ອຍຕົກປານໃດ ຫາກໍຕົກມື້ເຊົ້ານີ້. ຄັນຕົກຕະຫຼອດນີ້ເຮົາຈັ່ງປູກເຂົ້າເນາະ ສັກ ຫຼືວ່າສັກເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍຈົບລົງພຽງເທົ່ານີ້ເນາະ ເຈີກັນຄລິບໜ້າ ຝາກກົດຕິດຕາມແດ່ເດີພີ່ນ້ອງ.